ຕອນນີ້ອາຍຸຕົ້ນໝາກເຜັດຂອງເຮົາກໍຮອດອາຍຸ 1 ເດືອນແລ້ວ ກໍເລີ່ມງາມ ມີຍອດແຕກໜໍ່ອອກມາຈຳນວນຫຼາຍແລ້ວ. ບາງຕົ້ນທີ່ວ່າມັນໃຫຍ່ໄວກໍເລີ່ມເຫັນດອກແລ້ວ. ຊຸດນີ້ກໍຕາຍໄປຫຼາຍຕົ້ນເຕີບ ເພາະວ່າແນວພັນຂອງເຮົາມັນປູກຕອນອາຍຸແກ່ຫຼາຍ ກໍໄດ້ຖອນຖິ້ມ ແລ້ວກໍສ້ອມໃໝ່ຫຼາຍຕົ້ນຢູ່ເຕີບ. ປູກຕອນອາຍຸຕົ້ນແນວພັນແກ່ເກີນໄປນີ້ ຊິມີບັນຫາຫຼາຍຢ່າງຢູ່ເນາະ. ບັນຫາເປັນຕົ້ນໆກໍແມ່ນຕາຍ, ບາງຕົ້ນກໍຕາຍຍ້ອນພະຍາດຮາກເນົ່າໂຄນເນົ່າ, ບາງຕົ້ນກໍບໍ່ໃຫຍ່ເລີຍ ເນື່ອງຈາກວ່າມັນແກ່ເກີນໄປ. ທາງສວນກໍໄດ້ດູແລໃຫ້ນ້ຳໃຫ້ຝົຍຫຼາຍໜ້ອຍໜຶ່ງ, ປັດຈຸບັນກໍເລີຍງາມຂຶ້ນມາແລ້ວເນາະ, ກໍບໍ່ຄ່ອຍພົບບັນຫາເລື່ອງການຕາຍແລ້ວ. ກໍບໍ່ຮູ້ວ່າທາງສວນອື່ນເປັນແນວໃດເນາະ, ທາງສວນເຮົານີ້ຮູ້ສຶກວ່າອາກາດໜາວແລ້ວ, ຕົ້ນບໍ່ຄ່ອຍໃຫຍ່ປານໃດ, ອາຍຸຮອດ 1 ເດືອນແລ້ວກໍຍັງນ້ອຍເປັນສ່ວນຫຼາຍຢູ່. ເມື່ອອາຍຸຮອດປະມານເດືອນໜຶ່ງ ຕົ້ນເລີ່ມສູງແບບນີ້ ທາງສວນເຮົາກໍຈະເລີ່ມປັກໄມ້ເລີຍເນາະ ເພື່ອວ່າຄ້ຳຢັນບໍ່ໃຫ້ມັນຕົ້ນລົ້ມເວລາມັນມີໝາກ. ເຮົາຊິໃຊ້ໄມ້ໄຜ່ ໄມ້ຊາງຫັ້ນເນາະ ຄວາມຍາວປະມານແມັດເຄິ່ງນີ້ແຫຼະ ແຕ່ລະຕົ້ນ ກໍປັກທຸກຕົ້ນທຸກຕົ້ນເລີຍ. ຂັ້ນຕອນນີ້ກໍຍາກຢູ່ເນາະ ໃຊ້ເວລາດົນ ໃຊ້ເວລາເກືອບ 2 ອາທິດເນາະ ຄ່ອຍໆເຮັດເທື່ອລະໜ້ອຍ. ບາງຕົ້ນກໍຊິໃຫຍ່ສູງຫຼາຍແລ້ວນະ ຮອດລະດັບພຽງຫົວເຂົ່າແລ້ວ. ບາງຕົ້ນກໍຍັງນ້ອຍໆ ເຝົ້າດິນຢູ່ກໍມີ. ຄືຕົ້ນນີ້ກໍຊິແມ່ນໃຫຍ່ສູງ ແລ້ວກໍງາມຫຼາຍເລີຍ. ຕອນນີ້ກໍເລີ່ມປັກໄມ້ມາປະມານທິດໜຶ່ງແລ້ວ ໄດ້ແຕ່ປະມານເຄິ່ງໜຶ່ງຊື່ໆ. ຄ່ອຍໆເຮັດມື້ລະໜ້ອຍ ເວລາມີເວລາວ່າງ. ບາງຕົ້ນທີ່ໃຫຍ່ຫຼາຍກໍເລີ່ມເຫັນດອກແລ້ວນະ ຄືຕົ້ນນີ້ເລີ່ມເຫັນດອກແລ້ວ. ອາຍຸຕົ້ນໝາກເຜັດຮອດເດືອນໜຶ່ງກໍຊິເລີ່ມມີອາການພະຍາດບາງຊະນິດໃຫ້ເຫັນແລ້ວເນາະ. ຄືຕົ້ນນີ້ມັນເປັນພະຍາດໃບຫງິກ, ອາການກໍຄືໃບຫງິກຜິດຮູບ ຜິດປົກກະຕິ, ຂອບໃບມ້ວນເຂົ້າດ້ານໃນ. ສ່ວນຫຼາຍຈະເກີດຍອດ ແລ້ວກໍມີອາການລຸກລາມໄປຫຼາຍຕົ້ນ. ທາງສວນເຮົາກໍກຳລັງຄວບຄຸມປິ່ນປົວຢູ່ເນາະ, ກໍຍັງບໍ່ຫາຍຂາດ, ບາງຕົ້ນກໍຍັງມີການແຜ່ລະບາດຢູ່. ແລ້ວກໍອີກພະຍາດໜຶ່ງທີ່ວ່າມັກພົບເຫັນເລື້ອຍໆ ກໍຄືໂລກຮາກເນົ່າໂຄນເນົ່າເນາະ. ຄືຕົ້ນນີ້ໃບຍັງຂຽວຢູ່ ແຕ່ວ່າໂຄນຕົ້ນມັນເນົ່າໝົດແລ້ວ, ຮາກກໍເນົ່າ, ອີກບໍ່ດົນກໍຈະຕາຍແລ້ວເນາະ ຕົ້ນນີ້. ໂລກຮາກເນົ່າໂຄນເນົ່າກໍຊິແມ່ນເກີດຈາກເຊື້ອລາຊະນິດໜຶ່ງ. ສ່ວນຫຼາຍປັດໄຈທີ່ເຮັດໃຫ້ເກີດກໍຄືຄວາມຊື້ນ ຫຼືວ່າໃຫ້ນ້ຳຫຼາຍເກີນໄປ. ອາການກໍຄືໂຄນຕົ້ນກໍຈະແມ່ນເນົ່າເປັນສີນ້ຳຕານ ແລ້ວກໍຕົ້ນກໍຈະແມ່ນເຫຼືອງ ເລີ່ມເຫຼືອງ ແລ້ວກໍຕາຍໄປໃນທີ່ສຸດເນາະ. ຄັນເປັນແບບນີ້ກໍບໍ່ສາມາດຮັກສາໄດ້ແລ້ວເນາະ ມີແຕ່ຖອນຖິ້ມ ແລ້ວກໍປູກຕົ້ນໃໝ່.